ດຽວມື້ນີ້ເນາະທຸກຄົນເນາະ ເມື່ອກີ້ນີ້ໄດ້ອອກອໍເດີໄປເນາະ 70 ຫຼຽນເນາະ ກໍສອງອໍເດີເດີ ດຽວຈະມາແກ້ພອດຕິດລົບເນາະ 70 ຫຼຽນເດີ ໃນກຣາຟຊຸຍເນາະ. ໂອ້ ກຳລັງເປັນເທຣນ ເລີ່ມຈະກັບໂຕແລ້ວເນາະ ໃນບາວລີເມນນີ້ ຕອນນີ້ໄປຢູ່ທີ່ 90 ເລີຍ ໄປ 90 ເລີຍເນາະ ອໍເດີນີ້ ຄ່ອນຂ້າງວ່າເລີ່ມຈະກັບໂຕແລ້ວ ໝັ້ນໃຈສຸດໃນຈຸດໆນີ້. ວ້າວ ເຫັນບໍ່ ເປັນແທ່ງທຽນທີ່ວ່າລັກສະນະແບບນີ້ນີ້ຊັດເຈນເລີຍ ແຮງຂາຍຫຼາຍເນາະ ໃນແບບນີ້ນີ້ ຂາຍເລີຍ ຂາຍເລີຍ ເຊລເລີຍ ຕັ້ງແຕ່ 10 ປາຍວິເລີຍ ຄ່ອນຂ້າງວ່າເປັນຈຸດທີ່ວ່າໝັ້ນໃຈເນາະ ຈົງລາຄາຄາດຫວັງທີ່ວ່າມັນຈະລົງມາອີກນີ້ເດີ ໃນໂຊນນີ້. ໂອເຄ ຍໍ້ນີ້ບໍ່ເປັນຫຍັງເນາະ ເພາະວ່າມັນຍັງຈະລົງມາຕໍ່ອີກໄດ້. ໂອ້ ແຕ່ແຮງຊື້ນີ້ດັນລາຄາຂຶ້ນໄປມາ ແຕ່ເຊື່ອໝັ້ນແຮງຂາຍຢູ່ເນາະ ໃນຈຸດນີ້ວ່າມັນຈະລົງມາເກັບໄສ້ຂອງແທ່ງທຽນສີແດງນີ້ໄດ້ເນາະ. ມາຕິດຕາມເບິ່ງໄປນຳກັນທຸກຄົນວ່າຂ້ອຍຈະສາມາດແກ້ພອດຕິດລົບໄດ້ບໍ່ ຕິດລົບໄປຫວ່າງກີ້ນີ້ 70 ຫຼຽນເນາະ ໄດ້ອອກໄປ 90 ເດີ. ອໍເດີນີ້ຄັນວິນນີ້ກໍສາມາດແກ້ພອດຕິດລົບໄດ້ເນາະ. ມາ ລົງມາໄດ້ບໍ່? ໂອ້ຍ ຊິອອກສາມອໍເດີນີ້ ຊິບໍ່ວິນພໍອໍເດີແດ່ບໍ່? ຂຶ້ນໄປແລ້ວ ໂອເຄ ລົງໄດ້ປະມານຢູ່ຈັກ 2 ວິນີ້ ດີລົງ ໂອເຄ ສວຍ ວິນ ນີ້ ສຸດຍອດທຸກຄົນ ລົງມາເກັບໄສ້ຂອງມັນໜ້ອຍໆໜຶ່ງເນາະ ສະແດງວ່າໃນຈຸດນີ້ນີ້ແຮງຂາຍຍັງມີຫຼາຍຢູ່ໃດ໋ເນາະ. ສະນັ້ນບໍລິເວນແບບນີ້ນີ້ ມັນບົ່ງບອກວ່າອະນາຄົດຂອງມັນນີ້ຈະເຄື່ອນທີ່ລົງມາເນາະ ໃຫ້ເຮົານີ້ຕາມຂາຍລົງມາ. ນີ້ ອອກອໍເດີເມື່ອກີ້ເນາະ ສອງອໍເດີບໍ່ວິນ ຕິດລົບໄປ 70 ແລ້ວມາຄູນເງິນເນາະ ບໍລິຫານເງິນເນາະ ອອກໄປ 90 ວິນເນາະ ກະມີກຳໄລສ່ຳເກົ່າ.